ທຸກຄົນ ສາວສີຢູ່ປະເທດໄທມາກ່ອນໜ້ານີ້ກໍ 7 ປີ 8 ປີ ສາວສີບໍ່ເຄີຍຮູ້ວ່າເຊເວັ່ນໃນປະເທດໄທ ເຂົາມີສິ່ງນີ້ ໃຊ້ສິ່ງນີ້ຢູ່ເນາະ ຈົນກະທັ່ງສາວສີຂຶ້ນມາຢູ່ຊັ້ນ 3 ຊັ້ນ 4 ຂອງຕຶກເນາະ ທີ່ມັນຕົງກັນຂ້າມກັບບ່ອນສາວສີເຮັດງານຢູ່ເຊເວັ່ນເນາະ ສາວສີກໍແບບໄປເຫັນວ່າມັນຄືອີ່ຫຍັງເປັນແຜ່ນໆ ອໍ ມັນຄືສິ່ງນີ້ເນາະທຸກຄົນ ດຽວຈະພາໄປເບິ່ງເນາະ. ກ່ອນອື່ນກະຂໍກາບວ່າສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນເດີເນາະ. ອ້າວ ມື້ນີ້ກະມາພົບມາພໍ້ກັນຄືເກົ່າເນາະທຸກຄົນ ຊ່ວງໃກ້ຈະໄປທຳງານເນາະ ແລ້ວກະເນາະທຸກຄົນ ສາວສີນັ່ງຫຼິ້ນໄປນັ່ງຫຼິ້ນມາກະເລືອດໄປເຫັນວ່າ ປ້າ ຕັ້ງແຕ່ສາວສີທຳງານມາເນາະ ກະທ່ຽວໄປເຊບອກເຊເວັ່ນ ສາວສີກໍຍັງແປກໃຈເນາະວ່າ ເຊເວັ່ນ ຫຼືເປັນພວກຫ້າງໃຫຍ່ໆນີ້ ປ້າ ເຂົາເຈົ້າເປີດເບິດມື້ເບິດຄືນ ໄຟນີ້ ຄ່າໄຟນີ້ກໍຄືຈະສຸດຍອດແຮງເນາະ ສາວສີຈົນຄິດແບບນີ້ທຸກຄົນ. ແຕ່ວ່າຂຶ້ນມາເບິ່ງ ສາວສີຈະພາໄປເບິ່ງເນາະ ສາວສີຈະພາໄປເບິ່ງ ຂຶ້ນມາຊັ້ນ 2 ຊັ້ນ 3 ມານັ່ງຫຼິ້ນກໍເລີຍໄປເຫັນ ຈົນກະທັ່ງສາວສີກໍມີຄວາມຄິດ ກະເຄີຍເອົາໄປຢູ່ເນາະ ແຕ່ວ່າຄ້າຍໆວ່າຂອງມັນຖືກຫັ້ນນະ ມັນກໍເລີຍແບບພັງໄປເນາະ ເອົາເມືອຢູ່ບ້ານ ນັ້ນກໍຄືໂຊລາເຊວທຸກຄົນ. ເຊເວັ່ນເຂົາເຈົ້າໃຊ້ສິ່ງນີ້ຢູ່ ຫາກໍຮູ້ວ່າເຂົາເຈົ້າໃຊ້ ກໍຄິດວ່າເຂົາເຈົ້າໃຊ້ໄຟເນາະ ວ່າ ປູ້ ຄ່າໄຟນີ້ຄືຊິພຸ້ງເນາະທຸກຄົນ. ພໍສາວສີຂຶ້ນໄປຢູ່ດາດຟ້າເນາະທຸກຄົນ ດາດຟ້າກໍຄືຊັ້ນ 4 ນີ້ແຫຼະເນາະທຸກຄົນ ຊັ້ນ 4 ຊັ້ນ 5 ນີ້ແຫຼະເນາະ ຂຶ້ນໄປ ດຽວໄປຊົມເມືອງ ດຽວໄປເບິ່ງອັນແຕ່ລະຕຶກ ຂະໜາດຕຶກກໍຍັງມີໂຊລາເຊວແຜງບັກໃຫຍ່ເນາະທຸກຄົນ ແຕ່ວ່າມັນກໍຄືຈະແພງຫຼາຍໝື່ນຢູ່ເນາະທຸກຄົນ. ແບບນີ້ມັນກໍດີຄືກັນ ມັນຈັ່ງ ເຮົາຊື້ທີດຽວມັນກໍຈັ່ງບໍ່ໄດ້ເສຍຄ່າໄຟອີ່ຫຍັງເລີຍເນາະທຸກຄົນ. ນີ້ແຫຼະ ສາວສີຈະໃຫ້ເບິ່ງເນາະ ສາວສີ ຄັນວ່າໃຜຢາກວ່າ ເອີ ບ້ານນອກບໍ່ຮູ້ອີ່ຫຍັງກະຢ່າເນາະ ກໍຄືຫາກໍຮູ້ນະທຸກຄົນ ແຕ່ວ່າກໍຮູ້ຢູ່ວ່າ ອັນໂຊລາເຊວມັນກໍຄືແບບສາມາດໃຊ້ແທນແບບ ອັນໃຊ້ໄຟຟ້າອີ່ຫຍັງໄດ້ເນາະ ເຮັດອີ່ຫຍັງໄດ້ຫຼາຍໆຢ່າງ ແຕ່ຫາກໍຮູ້ຫັ້ນນະວ່າເຊເວັ່ນເຂົາໃຊ້ຢູ່ເນາະ. ຕຶກນີ້ສາວສີດຽວໄປເຫັນບາງຕຶກນີ້ກໍຍັງເປັນແຜ່ນໃຫຍ່ໆເລີຍທຸກຄົນ ເຂົາກໍຄືຊິເຮັດໃຫ້ມັນປະຢັດໄຟເນາະ ເພາະວ່າຄ່າໄຟນີ້ແພງແຮງພຸ້ງ ຍິ່ງມີແອມີຫຍັງ ໂອ້ໂຫ ທຸກຄົນ ເປີດແອນີ້ສຸດຍອດເລີຍ ອັນດັບໜຶ່ງຄືແອ ແລ້ວກໍເຄື່ອງໃຊ້ໄຟຟ້າ ແບບວ່າເປັນເຕົາຍ່າງບໍ ໝໍ້ຫຸງເຂົ້າ ອີ່ຫຍັງຈັກຢ່າງໜຶ່ງ ອັນນີ້ຄືໃຊ້ໄຟແຮງເນາະທຸກຄົນ. ສາວສີຈະໃຫ້ເບິ່ງ ຄົນ ນີ້ນະ ສາວສີກໍຂຶ້ນມານັ່ງຫຼິ້ນເນາະທຸກຄົນເນາະ ສາວສີກໍເລືອດໄປເບິ່ງຕ່າງໆນານາເນາະ ແຕ່ນີ້ເລີຍທຸກຄົນ ທຸກຄົນເຫັນຫຍັງບໍ່ ສາມແຜ່ນນະ ທີ່ຢູ່ໃນຫຼັງເຊເວັ່ນນະ ອັນນັ້ນມັນຄືໂຊລາເຊວເນາະທຸກຄົນ. ແດດໆແບບນີ້ມັນຄືຊິເກັບໄຟໄດ້ດີແຮງເນາະທຸກຄົນເນາະ. ສາວສີອັນທຶ້ງແຮງເນາະທຸກຄົນ ທີ່ແບບວ່າມີແຜງເກັບໄຟແບບອັນຕາກແດດຊື່ໆຫັ້ນນະ ສາມາດໃຊ້ເປັນໄຟກໍຍັງໄດ້ ສາວສີແບບອັນນັ້ນແຮງເນາະທຸກຄົນເນາະ. ນີ້ນະ ສາມແຜ່ນ ແຜ່ນໃຫຍ່ແຮງເດ້ທຸກຄົນ ປ້າ ຄືຊິແບບແຜ່ນໃຫຍ່ແຮງເນາະທຸກຄົນ. ນີ້ໆ ຄືຊິເບິດຫຼາຍໝື່ນແຮງເນາະ. ຄັນວ່າສາວສີໄດ້ແບບນີ້ຄືຊິບໍ່ເອົາ ບໍ່ໄດ້ເກັບເງິນຄ່າຟອກຄ່າໄຟເລີຍເນາະທຸກຄົນເນາະ ເຫັນບໍ່? ແລ້ວກະອັນນັ້ນທຸກຄົນເຫັນບໍ່? ນີ້ນະ ຕຶກໂຕນັ້ນກະມີເນາະ ທີ່ດຽວເຫັນມານະ ມັນຫຼາຍຕຶກຢູ່ເດ້ທຸກຄົນທີ່ມີ ເຫັນບໍ່? ຫຼັງນັ້ນກະ ເຫັນບໍ່ທຸກຄົນ? ຫຼັງນັ້ນກະມີ ເອີ ມັນກະເປັນອັນນັ້ນ ມັນກະເປັນວິທີທີ່ດີ ປະຢັດໄຟໄດ້ດີເນາະທຸກຄົນເນາະ. ເອີ ແມ່ນຢູ່ ຫາເຮົາຊື້ຕອນນີ້ມັນແພງເນາະທຸກຄົນ ເນາະ. ເພາະວ່າກ່ອນສາວສີຈະມາເວົ້າເລື່ອງໄຟ ເລື່ອງໂຊລາເຊວນີ້ນະທຸກຄົນ ກະຄືແບບວ່າ ສາວສີເອງທີ່ມາທຳງານຢູ່ປະເທດໄທ ນະ ປັດຈຸບັນນີ້ກະຄື ຄວາມຝັນເນາະ ກະຄືເປັນຄວາມຝັນ ເປົ້າໝາຍທີ່ຕັ້ງໄວ້ກະຄືຢາກໄດ້ໄຟຟ້າເຂົ້າບ້ານເນາະ. ເອົ້າ ອັນທີ່ໃຊ້ຢູ່ເດ ທີ່ໃຊ້ຢູ່ອະ ຄືຢາກຈະບອກວ່າ ຄືສາວສີເຄີຍເລົ່າສູ່ຟັງເນາະ ໝໍ້ແປງ 30 ໝໍ້ແປງ ບໍ່ຮູ້ວ່າຝັ່ງໄທເຂົາລຽກຄືກັນບໍ່ ໝໍ້ແປງ 30 ຫັ້ນນະ ໃຊ້ປະມານ 40-50 ຫຼັງຄາເຮືອນທຸກຄົນ ມັນກະເລີຍແບບວ່າເນາະ ມັນກະເລີຍແບບວ່າໃຊ້ໄຟ ໃຊ້ກັນຫຼາຍຫັ້ນນະ ມັນກະເລີຍແບບເຮັດໃຫ້ໄຟບໍ່ພໍໃຊ້ເນາະ. ບາງເທື່ອຝົນຕົກອີ່ຫຍັງນີ້ ບາງເທື່ອນັ່ງກິນເຂົ້າຢູ່ນີ້ດັບໄປເລີຍກະມີ. ຕູ້ເຢັນພັງໄປສອງໜ່ວຍແລ້ວທຸກຄົນ ຕຸຍໄປສອງໜ່ວຍແລ້ວ. ແລະກະພໍເຮົາ ທຸກຄົນເຫັນບໍ່ ທີ່ສາວສີກັບບ້ານໄປ ທີ່ສາວສີຊື້ອັນແທ້ງນ້ຳໄວ້ເນາະ ຫຼັງຈາກກັບໄປຈາກປະເທດໄທໃໝ່ໆ ຕັ້ງແຕ່ 1 ປີທີ່ແລ້ວເນາະ ຊື້ອັນແທ້ງນ້ຳໄວ້ ປະມານເທົ່າໃດ 6,000 ບາດທຸກຄົນ ແລະກະຊື້ສະປຣິງເກີອີ່ຫຍັງໄວ້ ແຕ່ບໍ່ເຄີຍໄດ້ເຮັດຈັກເທື່ອເນາະທຸກຄົນ ເພາະວ່າອີກຢ່າງໜຶ່ງໄຟຟ້າມັນບໍ່ພໍ. ເອົ້າ ໃຊ້ນ້ຳເປັນຫຍັງຕ້ອງໃຊ້ໄຟຟ້າ ກະຄືບ້ານສາວສີນະ ອາດຈະໃຊ້ນ້ຳບາດານເນາະທຸກຄົນ ຊຶ່ງບາດານນີ້ເຮົາກໍຕ້ອງສຽບປັກໄຟເນາະ. ເອົາງ່າຍໆ ຄືບ້ານສາວສີເສຍຄ່າໄຟກະຈົບເລີຍ ເພາະວ່າການທີ່ເຮົາໃຊ້ນ້ຳນີ້ ເຮົາຕ້ອງໄປສຽບປັກໄຟກ່ອນ ມັນກໍເລີຍແບບຈ່າຍອັນດຽວກໍຄືຈົບທຸກຄົນ ບໍ່ໄດ້ມີແບ່ງແຍກໄປຄືທາງປະເທດໄທເນາະ. ປະເທດໄທຄືໃຊ້ນ້ຳກໍຄືໃຊ້ນ້ຳ ໃຊ້ໄຟກໍຄືໃຊ້ໄຟ ເຫັນເຂົາເຈົ້າຈ່າຍເນາະ ຄ່ານ້ຳຄ່າໄຟຈັ່ງຊີ້ນະ ສາວສີລວມກັນເລີຍ. ຄຳວ່າຄ່າໄຟມາກໍ ຄ່ານ້ຳກໍຢູ່ໃນຫັ້ນເລີຍທຸກຄົນ ນັ້ນແຫຼະ. ມັນກໍເລີຍແບບຕ້ອງມາທຳງານທີ່ປະເທດໄທເນາະທຸກຄົນ ເກັບເງິນ ແຕ່ວ່າມັນຄ່ອນຂ້າງແພງເນາະທຸກຄົນ. ໝໍ້ແປງ 30 ນີ້ແສນກວ່າບາດ ບໍ່ແມ່ນ 167,000 ເອີຍ 167,000 ບາດຫັ້ນນະທຸກຄົນເນາະ 100,000. ຄັນແບບໝໍ້ແປງໃຫຍ່ແດ່ໜ້ອຍໜຶ່ງ ໝໍ້ແປງ 50 ກໍ ສາວສີຖາມຕອນກັບໄປບ້ານເມື່ອກີ້ນີ້ ເຂົາມີສອງຫຼັງຄາເຮືອນທີ່ເຂົາເຈົ້າເອົາລົງມາເນາະ ກໍຄື 280,000 ທຸກຄົນ. ປ້າ ແພງແຮງ. ສາວສີຄືຈະຢູ່ນີ້ຫຼາຍປີຢູ່ ຄັນເອົາແບບນັ້ນເນາະ. ແຕ່ວ່າກະຄັນວ່າມັນບໍ່ເປັນໄປຕາມແຜນ ກະຈະໄດ້ເຂົ້າເອົານຳຄົນທີ່ເຂົ້າໃໝ່ນີ້ແຫຼະເນາະທຸກຄົນ. ຫວັງວ່າເຂົາເຈົ້າຈະບໍ່ແບ່ງອອກໄປຫຼາຍຫຼັງຄາເຮືອນເນາະ ເພາະວ່າເຂົາເຈົ້າກໍຄືຊິແບ່ງອອກໄປບໍ່ຫຼາຍ ເພາະວ່າຄັນເອົາອອກໄປຫຼາຍ ໄຟມັນກໍຈະບໍ່ພໍໃຊ້ຫັ້ນນະທຸກຄົນເນາະ. ກໍຕ້ອງລໍຖາມເຂົາກ່ອນທຸກຄົນເລີຍ. ຄັນແບບວ່າ ບ້ານຫຼັງນີ້ເຂົາເຈົ້າເອົາໝໍ້ແປງ 30 ເນາະ ເຂົາເອົາເຂົ້າ ແຕ່ວ່າຢາຍໃຫ້ແຄ່ແບບ ຢ່າງນັ້ນກໍບໍ່ເກີນ 10 ຫຼັງຄາເຮືອນນີ້ກໍໂອເຄ ໃຊ້ໄດ້ຕາມແບບສະບາຍເລີຍແຫຼະທຸກຄົນ ໝໍ້ແປງ 30 ເນາະ. ແຕ່ ນະ ປັດຈຸບັນທີ່ສາວສີໃຊ້ຢູ່ກໍຄືແບບມັນຫຼາຍຫຼັງຄາແຮງເນາະ 40-50 ຫຼັງຄາ ໃຊ້ໝໍ້ແປງນ້ອຍໆ ໄຟມັນກໍເລີຍບໍ່ພໍນະທຸກຄົນ. ຄືປະເດັນທີ່ສາວສີເວົ້າຢູ່ນີ້ ທີ່ວ່າໄຟບໍ່ພໍນະ ກໍບໍ່ແມ່ນວ່າບໍ່ມີໄຟຟ້າ ຂາດໄຟຟ້າອີ່ຫຍັງຫັ້ນນະທຸກຄົນ. ຄືໄຟຟ້ານະ ມັນມີມາຢູ່ແລ້ວ ແຕ່ໝໍ້ແປງທີ່ເຮົາຈະດຶງໄຟຟ້າແຮງສູງລົງມານີ້ມັນນ້ອຍ ມັນນ້ອຍເນາະ. ແຕ່ວ່າ ເອົ້າ ເປັນຫຍັງເພິ່ນຄືບໍ່ເອົາລົງມາໃຫ້ເນາະທຸກຄົນ? ຫຼາຍຄົນກໍຖາມເນາະ ສົງໄສ ກໍຄືແບບໃນໝູ່ບ້ານນະມັນມີຢູ່ແລ້ວທຸກຄົນ ແຕ່ວ່າສາວສີນະຍ້າຍອອກມາຢູ່ຂ້າງນອກ ໝູ່ບ້ານມັນ ຍ້າຍອອກມາຢູ່ຂ້າງນອກ ມັນກໍເລີຍແບບໜ້ອຍຫຼັງຄາເຮືອນ. ຄັນເພິ່ນຊິເອົາໝໍ້ແປງໃຫຍ່ໆມາ ກະເພິ່ນບອກວ່າມັນຈະບໍ່ຄຸ້ມເນາະ ແຄ່ແບບວ່າເອົາໝໍ້ແປງໃຫຍ່ມາຕຸ້ມ ຄົນເອົາກໍໜ້ອຍຈັ່ງຊີ້. ໂອ້ ສາວສີວ່າໃນອະນາຄົດມັນບໍ່ໜ້ອຍເລີຍທຸກຄົນ ຄົນກຳລັງຂະຫຍາຍໝູ່ບ້ານອອກມາເນາະ. ນັ້ນແຫຼະ ສາວສີວ່າ ເນາະ ຍ້າຍອອກມາໄດ້ນະທຸກຄົນ. ກະເລີຍວ່າເປັນເຫດຜົນທີ່ວ່າຕ້ອງມາທຳງານເນາະທຸກຄົນເນາະ. ຄັນແບບຫາຢູ່ຫາກິນແບບເຮົາບໍ່ໄດ້ເຮັດອີ່ຫຍັງ ມັນກະພໍຢູ່ຢູ່ເນາະທຸກຄົນ ຢູ່ບ້ານຫັ້ນນະ. ແຕ່ວ່ານີ້ແຫຼະ ເຮົາຢາກສ້າງນັ້ນສ້າງນີ້ ເຮັດນັ້ນເຮັດນີ້ ມັນກະຕ້ອງໃຊ້ຈ່າຍເນາະທຸກຄົນ ມັນກະເລີຍຕ້ອງມາຫັ້ນນະທຸກຄົນເນາະ. ກະຢາກໃຫ້ຮູ້ສ່ຳນັ້ນແຫຼະ. ເອົ້າ ສາວສີກະຈະຂໍໂຕໄປທຳງານກ່ອນເດີທຸກຄົນ. ຝາກກົດໄລ ກົດແຊ ກົດຕິດຕາມເນາະ ແລ້ວກະຂໍຂອບບຸນຂອບຄຸນ FC ທຸກໆຄົນທີ່ຍັງຕິດຕາມເນາະ ຮັບຊົມໃຫ້ເນາະທຸກຄົນເນາະ. ສຳລັບຄລິບນີ້ກະຂໍໂຕລາໄປທຳງານກ່ອນເດີທຸກຄົນ. ບາຍບາຍ ສະບາຍດີ.